ພັກຜ່ອນກ່ອນນ້ອງເອີຍ ພັກຜ່ອນກ່ອນ ໃຫ້ນັ່ງຊະເມື່ອຍກ່ອນ ປຽກບໍ່ໄດ້ນີ້ ນີ້ຊື້ເພື່ອ ປຽກເບິດເລີຍພີ່ນ້ອງເອີຍເນາະ ເຫື່ອແຕກເຫື່ອແຕນ ກຸບບໍ່ມີບໍ່? ເອີ ຊື້ພໍດີຊ້ຳ ມີກໍບໍ່ມັກໃຊ້ ເອົາແລ້ວເນາະ ດຽວບໍ່ສະບາຍອີກຫັ້ນດອກພີ່ນ້ອງເອີຍເນາະ ດຽວບໍ່ສະບາຍຫັ້ນດອກ ນັ້ນແຫຼະ ໃຫຍ່ແລ້ວມັນກໍລຳບາກເຮົາເລີຍ ນອນກາງຄືນນະມີມຸ້ງຢູ່ບໍ່? ຕ້ອງສາກ ມຸ້ງກໍບໍ່ໄດ້ມີ ເອີ ຕ້ອງໃຫ້ມັນເປັນ ມຸ້ງກໍບໍ່ມີພີ່ນ້ອງເອີຍເນາະ ແຕ່ວ່າຜ້າຫົ່ມໝອນ ຜ້າຫົ່ມກັບໝອນນະມີ ມຸ້ງນະບໍ່ມີ ເອີ ເອົາໃຫ້ແລ້ວກ່ອນເດ້ຊ່າງເອີຍ ຈັ່ງລົງນາເດີ ຢ່າພາລົງນາເດ້ເນາະ ເອົາໃຫ້ແລ້ວກ່ອນ ເອີ ໃຫ້ໄດ້ຢູ່ເນາະ ໃຫ້ໄດ້ຢູ່ກ່ອນຈັ່ງລົງນາ ເອີ ມັນຕ່ຳກໍດີເນາະນີ້ເນາະ ຈັບໃສ່ໂລດນີ້ເນາະ ຈັບໃສ່ສະບາຍເລີຍອັນນີ້ ຈັບສະບາຍເລີຍ ຕູ້ແກ້ວພຸ້ນເດ້ ເອີ ງ່າຍລົງງ່າຍສະບາຍ ສະບາຍ ສະບາຍຢູ່ດອກ ສະບາຍຊ່າງ ສະບາຍຊ່າງພ້ອມເນາະ ສະບາຍ ມັນຕ່ຳ ມັນຕ່ຳ ຄືຊິເຢັນ ແບບນີ້ນະ ຄວາມໝາຍກໍຄືທາງນີ້ນະຊິເປັນລະບຽງ ບໍ່ ຕັ້ງແຕ່ເສົາມາເລີຍ ລະບຽງມັນນະ 3 ແມັດ ໂອ້ ລະບຽງກວ້າງ ລະບຽງກວ້າງບໍ່? ແມ່ນ ເພາະວ່າອັນນີ້ກໍບໍ່ແມ່ນວ່າເບົາລີອອກແບບໄດ໋ ໃຫ້ເພິ່ນ ທາງຜູ້ໃຫຍ່ບໍ່? ເອົາເນາະ ເຮົາເຮັດຕາມເພິ່ນ ຕາມເພິ່ນບອກຫັ້ນແຫຼະເນາະ ຕາມເພິ່ນບອກ ຕາມເພິ່ນບອກ ເພາະວ່າມັນກະຈຶ່ງອອກມາດູດີພີ່ນ້ອງເນາະ. ພີ່ນ້ອງເດີເນາະ ຫຼັງຈາກວ່າພາກັນຂຸດແລ້ວເນາະ ແລ້ວກະໄປເຊົາເມື່ອຍກ່ອນພີ່ນ້ອງ ກິນນ້ຳເຢັນໆກ່ອນເນາະ ນະ ທາງນ້ອງໂອຍກໍໄດ້ ນ້ອງໂອຍແດ່ພີ່ນ້ອງເອີຍເນາະ ແລ້ວກະທາງທີມງານເຮົາຫັ້ນແຫຼະ ພາກັນມານັ່ງພັກຜ່ອນກ່ອນ. ເຮັດພ້ອມແດດມັນກໍເມື່ອຍເດ້ພີ່ນ້ອງເອີຍເນາະ ເຮັດພ້ອມແດດພ້ອມນາຍກໍໄດ້ ບໍ່ເປັນຫຍັງ ຄ່ອຍເຮັດຄ່ອຍເຮັດເນາະ ເຮົາກໍບໍ່ໄດ້ວ່າໃຫ້ເລັ່ງເດ້ ເພາະວ່ານ້ອງລາວນີ້ ເຮົາບໍ່ບອກນ້ອງລາວກ່ອນຫັ້ນນະພີ່ນ້ອງ ຍາຍ ສະບາຍດີ ສະບາຍດີ ຄັກແນ່ດີເນາະ ເພິ່ນເປີດກ່ອນໄດ໋ນີ້ ເປີດກ່ອນໄດ໋ສອງຄົນເພິ່ນນີ້ ເປີດກ່ອນບໍ່ຈິດໄດ໋ນີ້ນະ. ໂອ້ ເອີ ເຈົ້າຂອງຍັງບໍ່ໄດ້ ຍັງບໍ່ໄດ້ສາ ເຈົ້າຂອງຜູ້ຊື້ຍັງບໍ່ໄດ້ສາ ແມ່ນ ເປີດກ່ອນເລີຍວ່າ ເອີ ໂອ້ ບໍ່ກ້າໃຫ້ແລ້ວ ຈັ່ງໃດໝູ່ບໍ່ເມືອນຳ. ມື້ນີ້ຂອງບ່າວແສນ ຂອງບ່າວແສນ ແກງຈັກບໍ່ ຈະມັນຊິແຕກຢູ່ຫົວແລ້ວ ນ້ຳຊິອອກແກງກ່ອນຝົນຊິມາໄດ້ບໍ່. ໂອ້ຍ ຢູ່ຕົກຕຽງນ້ຳຊິອອກແກງ ຄືວ່າກັນມາດິ ເອົ້າເນາະ ບໍ່ໄດ້ຄົນດຳນາເລີຍນະ ກະບາບຂອງບ່າວແສນໄດ໋ ໄດ້ຍິນຈາ ຂ້ອຍບໍ່ຢາກໃຫ້ລາວປະໄວ້ແບບວ່າໃນລົດໃນລາງ ອັນຕະລາຍນີ້ບ່າວແສນ ຢ່າເຜີເດີ ເອົາຕະຫຼອດນີ້ນະ ເອີ ຂ້ອຍຈະ ມັນຊຳລຸດເນາະ ມັນຊຳລຸດແລ້ວ ເຂົ້າໄວຢູ່ບໍ່ ບ່າວສາລີ? ໂອເຄ ນັ້ນແຫຼະ ນັ້ນແຫຼະ ມັນໃຊ້ໃນສາກໄດ້ດີຢູ່ເດ້ ມັນເບັງຊື່ໆ ແຕ່ວ່າໄຟມັນຢາກປົກກະຕິ ຕັດບັນຫາເລີຍ ມັນຕ້ອງຫາແນວຄຽນໄວ້ ຂ້ອຍຊິເອົາຊະ ຄຽນໄວ້ ໄດ້ຢູ່ບໍ່ ຢ້ານບໍ່ ບໍ່ຢ້ານໄດ້ ຂ້ອຍຂີ່ລົດຈັກເນາະ ມັນນັ້ນຂ້ອຍກໍ ໂອ້ ບາງເທື່ອມັນຕຶ້ມໃສ່ອັນງ່າມຂານີ້ ໃສ່ບໍ່ເນາະ ຄັກນະ ຄັກຢູ່ ຄັກຢູ່ຂອງເຮົາ ເອົາແນວຄຽນໄວ້ດິ ຄ່ອນຂ້າງຈະຊຳລຸດແລ້ວ ເອົາຢາງລົດນະ ຢາງລົດຈັກນະ ລີດໄປເລີຍ ໂອ້ໂຫ ລາວຂີ້ຮ້າຍລາວຖອດລົງໄປ ແຕ່ໃຜກໍໄດ້ເດ້ນີ້ ແຕ່ໃຜກໍໄດ້ ເອີ ໂອ້ ເປີດເພງຟັງໄດ້ບໍ່? ເປີດເພງຟັງເກືອບໄດ້ບໍ່ໄດ້ນີ້ ຄັກແນ່ ເພາະວ່າມັນທົນມັນໃຫຍ່ເນາະ ຄັກແນ່ດີ. ເອົ້າ ນ້ອງເອີຍ ສະບາຍດີ ເປັນໃດ ເມື່ອຍບໍ່? ເມື່ອຍຢູ່ເນາະ ພັກຜ່ອນກ່ອນນ້ອງເອີຍ ພັກຜ່ອນກ່ອນ ໃຫ້ນັ່ງຊະເມື່ອຍກ່ອນ ປຽກບໍ່ໄດ້ນີ້ ປຽກເບິດເລີຍພີ່ນ້ອງເອີຍເນາະ ເຫື່ອແຕກເຫື່ອແຕນ ກຸບບໍ່ມີບໍ່? ເອີ ຊື້ພໍດີຊ້ຳ ມີກໍບໍ່ມັກໃຊ້ ເອົາແລ້ວເນາະ ດຽວບໍ່ສະບາຍອີກຫັ້ນດອກພີ່ນ້ອງເອີຍເນາະ ດຽວບໍ່ສະບາຍຫັ້ນດອກ ນັ້ນແຫຼະ ໃຫຍ່ແລ້ວມັນກໍລຳບາກເຮົາເລີຍ ນອນກາງຄືນນະມີມຸ້ງຢູ່ບໍ່? ຕ້ອງສາກ ມຸ້ງກໍບໍ່ໄດ້ມີ ເອີ ຕ້ອງໃຫ້ມັນເປັນ ມຸ້ງກໍບໍ່ມີພີ່ນ້ອງເອີຍເນາະ ແຕ່ວ່າຜ້າຫົ່ມໝອນ ຜ້າຫົ່ມກັບໝອນນະມີ ມຸ້ງນະບໍ່ມີ ເອີ ແຕ່ວ່າບ່ອນນອນນີ້ບ່ອນໃດຮົ່ວນະຄືຍ້າຍເນາະ ຍ້າຍພີ່ນ້ອງເນາະ ແຕ່ວ່າໃນເລື່ອງເຮືອນນະ ເພິ່ນບໍ່ໄດ້ເອົາລະວ່າແມ່ນບໍ່? ຫຼືວ່າເພິ່ນເອົາເບິດເລີຍບໍ່? ຜູ້ເພິ່ນຊື້ຫັ້ນນະ ແບບເປັນເຮືອນເປັນຫຍັງບໍ່? ແມ່ນໆ ຈັກນຳເພິ່ນນະ ຂ້ອຍກໍບໍ່ຈັກນຳເພິ່ນ. ໂອ້ ເຈົ້າກໍມີໜ້າທີ່ນອນຢ່າງດຽວ. ທີ່ວ່າເພິ່ນຂາຍແລ້ວກໍວ່າເປັນຂອງເພິ່ນໝົດແລ້ວ. ໂອ້ ຂໍນອນນຳເພິ່ນເນາະ. ເພິ່ນແລ້ວບອກນອນ ເພິ່ນວ່າບໍ່ມີໝ່ອງນອນກໍນອນຖ້າກໍໄດ້. ປີລະລາວຍັງບໍ່ໄດ້ເຄີຍສາກໄປເທື່ອ. ຄືກັບອີກຢ່າງເຮົາກໍບໍ່ມີບ່ອນນອນອີ່ຫຼີເນາະ ບໍ່ມີບ່ອນນອນອີ່ຫຼີ ແຕ່ເຮົາກໍຮູ້ຢູ່ເນາະວ່າເປັນທີ່ທາງຂອງເພິ່ນເນາະ ເຮົາຮູ້ຢູ່ ກະເບິ່ງໄປຊະພີ່ນ້ອງເອີຍເນາະ. ອັນນີ້ກໍໄດ້ ມີແຕ່ຄອຍນະ ອົດທົນຢູ່ໄປກ່ອນເດີນ້ອງເດີ ອົດທົນຢູ່ໄປກ່ອນພີ່ນ້ອງເອີຍເນາະ. ກໍບໍ່ຕິບໍ່ວ່າເພິ່ນໄດ໋ພີ່ນ້ອງເອີຍເນາະ. ໄປຊະເນາະ ດຽວອ້າຍຊິໄປເບິ່ງທາງຊ່າງເພິ່ນກ່ອນ ເຊົາເມື່ອຍສັກເລັກສັກໜ້ອຍກ່ອນ ສັກໜ້ອຍ ຈະພາບຸກຫຼາຍ ມັນຮ້ອນເດ້ພີ່ນ້ອງເອີຍເນາະ. ພະຍາຍາມຢ້ຳຢູ່ເດ້ ເພາະວ່າທາງນ້ອງລາວນີ້ ຄັນໄດ້ເຮັດກໍເຮັດໄດ້ດີພີ່ນ້ອງເນາະ ບຸ້ມບ້ອມ ບຸ້ມບ້ອມ ບຸ້ມບ້ອມ. ບໍ່ຈິດກໍເລີຍບອກວ່າ ເອີ ໃຫ້ຂຶ້ນມາພັກຜ່ອນກ່ອນ ເພາະວ່າຕັ້ງແຕ່ບໍ່ຈິດມານີ້ຄືພາກັນບຸກໂລດຫັ້ນນະພີ່ນ້ອງເອີຍເນາະ. ພໍດີບໍ່ຈິດຊື້ອັນນັ້ນພີ່ນ້ອງເນາະ ຊື້ນ້ຳກ້ອນກັບອັນນ່າ ນ້ຳເປັບຊີເນາະ ເອົາມາໃຫ້ກັບຊ່າງທາງບ່າວລິເພິ່ນແລ້ວພີ່ນ້ອງເອີຍເນາະ. ບັດນີ້ກໍຊິມາຢ້ຽມຢາມຖາມໄຖ່ ແລ້ວກໍອັບເດດເບິ່ງພີ່ນ້ອງເນາະ. ກໍຖືວ່າເປັນເຮືອນທີ່ໃຫຍ່ພໍສົມຄວນເດີພີ່ນ້ອງເດີເນາະ ເປັນເຮືອນທີ່ໃຫຍ່ພໍສົມຄວນຢູ່. ໃນເລື່ອງຄວາມສູງນີ້ກໍຖືວ່າຊົງຊິງາມຢູ່ດອກ ບໍ່ຈິດເບິ່ງຄັກແລ້ວ ຊົງຊິແບບວ່າຕະໝ່ອມຢູ່ຫັ້ນນະພີ່ນ້ອງເອີຍເນາະ. ຄືຊິງາມ ຄືຊິງາມຢູ່ດອກ. ມາເບິ່ງກ່ອນ ມາເບິ່ງກ່ອນ ທາງຊ່າງເຮົາພີ່ນ້ອງເອີຍ. ທາງຊ່າງນີ້ຄືໃນເລື່ອງການເທຕີນເສົາພ້ອມນີ້ເນາະ ເທຕີນເສົານຳແດ່. ສະພາບບ່ອນນັ່ງບ່ອນເຊົາພີ່ນ້ອງ ມື້ນີ້ກໍຄັກຄືກັນເດ້ ເຢັນເດ້ນີ້ເນາະ ເຢັນເດ້ນີ້ພີ່ນ້ອງເອີຍ. ໂອ້ ບັນຍາກາດໄດ້ເລື່ອງເລີຍ ແຖວນີ້. ທາງຊ່າງເຮົາ ປາດ ແທກກັນນະ ແທກໄດ້ນີ້ເນາະ. ສະບາຍດີເດີຊ່າງເດີ ສະບາຍດີ ສະບາຍດີ. ເອົາໃຫ້ແລ້ວກ່ອນເດ້ຊ່າງເອີຍ ຈັ່ງລົງນາເດີ. ໂດຍ ຢ່າພາລົງນາເດ້ເນາະ ເອົາໃຫ້ແລ້ວກ່ອນ. ໃຫ້ໄດ້ຢູ່ເນາະ ໃຫ້ໄດ້ຢູ່ກ່ອນຈັ່ງລົງນາ. ມັນຕ່ຳກໍດີເນາະນີ້ເນາະ ຈັບໃສ່ໂລດນີ້ເນາະ. ຈັບໃສ່ສະບາຍເລີຍນີ້ ຈັບສະບາຍເລີຍ ຕູ້ແກ້ວພຸ້ນເດ້. ງ່າຍລົງງ່າຍສະບາຍ ສະບາຍ ສະບາຍຢູ່ດອກ ສະບາຍຊ່າງ ສະບາຍຊ່າງພ້ອມເນາະ. ສະບາຍ ມັນຕ່ຳ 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 ມັນກໍພໍດີງາມພີ່ນ້ອງເອີຍ. ໂດຍ ໄດ້ເລື່ອງຢູ່ໃດ໋. ໂອ້ ພໍດີ ອັນນີ້ພີ່ນ້ອງເນາະ ນີ້ເດ້ຄວາມສູງປະມານນີ້ເນາະ ບໍ່ສູງປານໃດ ພໍດີງາມ ພໍດີຈັບໄມ້ມາກໍຕອກບຸ້ມບ້ອມ ບຸ້ມບ້ອມ ບຸ້ມບ້ອມເລີຍນະພີ່ນ້ອງ ບໍ່ຕ້ອງຄິດວ່າຊິຢ້ານຕົກນະ. ແທກແລ້ວແມັດນະ. ເບິ່ງໄປພີ່ນ້ອງເອີຍ ເບິ່ງໄປ. ດຽວບ່າວບອດຍັງບໍ່ທັນມາເນາະ ມານຳກັບບ່າວບອດບໍ່? ອໍ ເອົານ້ອງແຕໄປເຊື່ອງ ເອົານ້ອງແຕໄປເຊື່ອງກ່ອນບໍ່? ຍັງບໍ່ທັນມາຢູ່ພີ່ເອີຍ ຍັງບໍ່ທັນມາຢູ່. ອໍ ໂຕ ສອງຄົນ ສອງຄົນກັບຫຼານເນາະ ໄດ້ຢູ່ເຮືອນງາມແລ້ວນີ້ພີ່ນ້ອງເອີຍເນາະ ຫຼັງບັກໃຫຍ່ໜຶ່ງອັນນີ້ ຊົງຊິໃຫຍ່ຢູ່ເດ້ ເບິ່ງຄັກແລ້ວອັນນີ້. ຢູ່ໃນໝວດຊົງແບບໃດ ບໍ່ຈິດຊິບໍ່ຂໍຖາມ ແຕ່ວ່າ ສະບາຍດີ ສະບາຍດີ ເບິ່ງນີ້ຄືຊິງາມຢູ່ດອກເນາະ ແນ່ນອນຢູ່ດອກ ຄືຊິເຢັນ ແບບນີ້ນະ ຄວາມໝາຍກໍຄືທາງນີ້ນະຊິເປັນລະບຽງ ບໍ່ ຕັ້ງແຕ່ເສົາມາເລີຍ ລະບຽງມັນນະ 3 ແມັດ. ໂອ້ ລະບຽງກວ້າງ ລະບຽງກວ້າງບໍ່? ແມ່ນ ເພາະວ່າອັນນີ້ກໍບໍ່ແມ່ນວ່າເບົາລີອອກແບບໄດ໋. ໃຫ້ເພິ່ນ ທາງຜູ້ໃຫຍ່ບໍ່? ເອົາເນາະ ເຮົາເຮັດຕາມເພິ່ນ ຕາມເພິ່ນບອກຫັ້ນແຫຼະເນາະ ຕາມເພິ່ນບອກ ຕາມເພິ່ນບອກ ເພາະວ່າມັນກະຈຶ່ງອອກມາດູດີພີ່ນ້ອງເນາະ ຂຶ້ນຢູ່ກັບເພິ່ນເນາະ ຂຶ້ນຢູ່ກັບເພິ່ນ ຂຶ້ນຢູ່ກັບເພິ່ນ ເພິ່ນຢາກໃຫ້ໄດ້ ອັນນ່າ ທາງແມ່ຕູ້ເພິ່ນໄດ້ແບບນີ້ເດ້ຊະເນາະ. ຢາກໃຫ້ແບບວ່າລະບຽງມັນໃຫຍ່ ກະເລີຍແບບເວລາເຮົາເຮັດໂຕະເຮັດຕັ່ງຂຶ້ນໄປນັ່ງກະໄດ້ຢູ່ເທິງຫັ້ນນະ ເພິ່ນວ່າ ນັ້ນໄດ໋ ໂອ້ ນັ່ງກິນເຂົ້າກິນນ້ຳໄດ້. ເອົາ ເພາະວ່າເຮືອນຄົວນະຊິຢູ່ນີ້ແມ່ນບໍ່? ຢູ່ນີ້ ຢູ່ນີ້ ເຮົາລະເຮັດບັນໄດລົງມານີ້ ບັນໄດລົງມາ. ອໍ ຢູ່ນີ້ເນາະ ເຮັດກິນແລ້ວກະໂຈມຂຶ້ນເຮືອນ. ໂອ້ໂກ ແຮງ ແຮງອັນນ່າ ສະບາຍ ສະບາຍ ມັນບໍ່ໄດ້ສູງເດ້ພີ່ນ້ອງເນາະ ມັນພໍດີ ນີ້ພໍດີງາມ ພໍດີງາມ ພໍດີງາມ. ເພາະວ່າເຮົາເຮັດເຮືອນຄົວ ເຮົາກະກໍ່ ຂຶ້ນຈັກບລັອກໜຶ່ງເນາະ. ອໍ ແມ່ນໆໆ ຕິດກັບຫ້ອງນ້ຳໄດ້ບໍ່? ໂດຍ ຕິດກອງຕິດຫ້ອງນ້ຳ. ພື້ນທີ່ມັນກໍພໍດີແລ້ວເດ້. ພໍດີງາມເນາະ ພໍດີຈົ່ງຊ່ອງທາງໃນການອັນນ່າ ເຮັດອັນນັ້ນພີ່ນ້ອງເອີຍ. ນັ່ງບໍ່ ນັ່ງບໍ່? ເອົາ ໄດ້ຢູ່ ໄດ້ຢູ່. ບາດນີ້ທາງເຂົ້າເຮົາເດ້ ສະ ເຮັດແບບໃດ? ຢູ່ພຸ້ນເດ້ເນາະ. ແມ່ນ ເພາະວ່າມັນພື້ນທີ່ມັນແຄບ ທາງເຂົ້າຕ້ອງຢູ່ພຸ້ນ. ໃນນັ້ນກໍໄດ້ເນາະ. ໂດຍ ໄດ້ຢູ່ແຫຼະພີ່ນ້ອງເອີຍ. ເຮົາຕ້ອງປິ່ນອອກທາງທາງ ພໍດີ ປິ່ນອອກທາງທາງ. ເອົາ ລໍ ພື້ນທີ່ໃຜພື້ນທີ່ມັນ. ສຸດທ້າຍກໍຕ້ອງແຍກຮົ້ວໃຜມັນ. ແຍກຮົ້ວໃຜມັນ. ແຕ່ວ່າຕອນນີ້ຂ້ອຍອັນນັ້ນກໍໄດ້ກ່ອນ ເຫັນແຕ່ເຈົ້າຊິເຮັດຮົ້ວເນາະ. ໂອ້ຍ ບໍ່ໄດ້ ຍັງທັນໄດ້ເຮັດງ່າຍດອກ. ໂດຍ ຂ້ອຍວ່າຊິເຮັດຕົວນີ້ແລ້ວກ່ອນ. ແມ່ນໆໆ ມັນຈັ່ງສະບາຍ. ໂດຍ ແມ່ນ. ແລ້ວຈັ່ງ ແມ່ນໆ ແມ່ນໆໆ ຍັງບໍ່ນັ້ນດອກ. ຄຳວ່າມີງົບຊື້ມາ ຂ້ອຍກໍຊິຊື້ແຕ່ເສົາມາໄວ້ກ່ອນຫັ້ນນະ. ເປັນຫຼັກປູນບໍ່ ຫຼືວ່າແນວໃດ? ເອົາເປັນຫຼັກປູນ. ໂອ້ ຄັກເລີຍ. ແຕ່ວ່າງົບນະມີແລ້ວ ມີເບິດແລ້ວ. ໂອ້ ແຕ່ວ່າຊິຊື້ມາໄວ້ກ່ອນເນາະ. ແມ່ນ ຊິຊື້ມາໄວ້ ຊື້ມາໄວ້ ເພາະວ່າເຮົາກໍເບິ່ງກ່ອນຫັ້ນນະ ຢ້ານມັນຍາກໃນການເຮັດວຽກເຮັດງານຂອງໝູ່ຄູ່ເຮົານີ້ແຫຼະ. ມັນກໍຊິນັ້ນຢູ່ ກັບມັນກໍ ບໍ່ຍາກເນາະ. ບໍ່ໄດ້ເຖິງຂັ້ນວ່າເຮົາຊິພ້າວປານນັ້ນເດ້ ເບົາອີ່ຫຼີ. ໂດຍ ເພາະວ່ານັ້ນເນາະ ຄືວ່າແບບວ່າເວລາລົດເຈາະນ້ຳເຈາະໃນມາກໍໃຫ້ມັນມາງ່າຍ. ແມ່ນໆໆໆໆ ຕ່າງຄົນຕ່າງເພິ່ງພາອາໄສກັນ. ແມ່ນໆໆ ມີແຕ່ພຸ້ນແຫຼະ ເຮົາກໍຍັງມີຫຼາຍແນວເຮັດຢູ່ເດ້ ບໍ່ໄດ້ວ່າມີແຕ່ອັນດຽວຫັ້ນນະ. ບໍ່ແມ່ນມີແຕ່ຊ່ຳນີ້ເນາະ. ກັບເອົາເພື່ອອັນນັ້ນເພິ່ນຫັ້ນແຫຼະ ເພື່ອຫຍັງກໍອັນນ່າ ເຮືອນຄົງເຮືອນຄົວຂອງທາງເບົາແອນເພິ່ນຫັ້ນແຫຼະ. ເຮົາກະເບິ່ງໄປນຳກັນກ່ອນວ່າຊັ້ນນະ. ຄືວ່າເອົາຫ້ອງນ້ຳກ່ອນເນາະ ຫຼັກໆເນາະ. ແມ່ນ ຫຼັກເອົາຫ້ອງນ້ຳກ່ອນຫັ້ນແຫຼະ ຄືຊິຍັງຫຼາຍມື້ຢູ່ດອກ ພີ່ນ້ອງເອີຍ. ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ຕອນນີ້ຊ່າງກຳລັງເຮັດພີ່ນ້ອງເອີຍ ຕອນນີ້ເນາະ ກຳລັງແທກຢູ່. ແລ້ວມື້ນີ້ກໍມີແຕ່ວ່າຊິໃຫ້ເພິ່ນອັນເຮັດໃຫ້ມັນຕົງໄວ້ ເຮັດມັນທ່ຽງໄວ້ ແລ້ວກໍຊິເອົາປູນນຳມາຖົມເສົາຫັ້ນ. ເຮັດໃຫ້ມັນທ່ຽງແລ້ວກໍເອົາປູນມາຖົມໂລດຕິ. ເອົາ ແມ່ນແຫຼະ. ເພາະວ່າຄັນເຮົາຖົມແລ້ວ ເຮົາເຮັດມັນທ່ຽງບໍ່ໄດ້ເດ້ ມັນຕີງບໍ່ໄດ້ເດ້ບັດນີ້. ແມ່ນໆໆ ນັ້ນແຫຼະພີ່ນ້ອງ. ໂອ້ ໄດ້ເລື່ອງ ໄດ້ເລື່ອງ ຖືວ່າຢູ່ບ້ານນີ້ມີແຕ່ເຮືອນເພິ່ນຢູ່ໃນນີ້ເນາະ. ເອົາ 5 ເຊັນນີ້ແຫຼະ ລັກສະນະແບບນີ້ຫັ້ນນະ. ເພິ່ນວ່າຊິເຮັດແບບວ່າໃຫ້ໝູ່ຢາກໄດ້ນຳ. ເອົາແບບເຮືອນແມ່ຕູ້ແກ້ວນີ້ນະຕິ. ໂດຍໆ ເຫັນບໍ່ໃນເຂດນີ້ ແນວນີ້ມີແຕ່ເຮືອນນ້ອງແຕ້ເດ້ນີ້ ໃຜຄອຍເບິ່ງກໍຄືວ່າ ຕ່າງໝູ່ແດ່ເນາະ ຕ່າງໝູ່ແດ່. ເຮົາກໍວ່າງາມຢູ່ພີ່ນ້ອງ ງາມໄດ໋. ສີສັນມັນໄດ້ໂອເຄ ຄ່ອນຂ້າງຈະໂອເຄ. ອັນນີ້ກໍຜູ້ໃຫຍ່ເພິ່ນເດ້ນີ້ແມ່ນບໍ່? ອອກແບບນີ້. ໂດຍ ຜູ້ໃຫຍ່ເພິ່ນ. ຂະໜາດເພິ່ນຢູ່ພຸ້ນເດ້ນີ້ ເພິ່ນຍັງຮູ້ຈັກ ເຮັດແບບນີ້ຫັ້ນນະ. ເພາະວ່າເຮົາມີແຕ່ຕາມເພິ່ນ. ແມ່ນໆໆ ເພາະວ່າໂຕໃດທີ່ມັນບໍ່ຄັກເພິ່ນໃຫ້ຖອດອອກ ໂຕໃດທີ່ມັນງາມເພິ່ນໃຫ້ມາຕອກໃສ່. ແຕ່ນັ້ນນະ ເພິ່ນຄອຍອອກແບບນຳເພິ່ນ ເພາະວ່າເຮົາພົວພັນກັບເພິ່ນຄູ່ມື້ ຄຸຍກັບເພິ່ນຄູ່ມື້. ໄປຫາເສົາມາແຕ່ໃສບໍ່ ອັນນ່າ ໂອດິ ຄືງາມແທ້ນີ້ ເສົາເຮັດເຮືອນລາວຫັ້ນນະ ໄດ້ແບບຄັກອີ່ຫຼີນີ້ເນາະ. ໂດຍໆ ແຕ່ກີ້ມັນບໍ່ໄດ້ແບບດອກຕູ້ເອີຍ ແຕ່ກີ້ນະເຮົາແກ່ມານະ ມັນຄ່ອນຂ້າງຈະໂຄ້ງແມ່ນບໍ່? ຄ່ອນຂ້າງຈະໂຄ້ງໄດ໋ລະ FC ກໍດ່າຫຼາຍຕອນນັ້ນ. ເອົ້າ ບໍ່ ຄືງາມແທ້ຊະພີ່ນ້ອງ ງາມໄດ໋ ຄັກຢູ່ໄດ໋ ປ່ຽນບໍ່ ຫຼືວ່າຈັ່ງໃດ? ບໍ່ແມ່ນ ມັນແບບວ່າຕອນມັນເຮົາບໍ່ຕັ້ງຂຶ້ນ ມັນກໍຄ່ອນຂ້າງຈະບໍ່ຄັກ. ຄືວ່າຄົດໆໂຄ້ງໆຕິ. ໂດຍ ເພາະວ່າມັນແນວມັນຢູ່ແລ້ວບໍ່ຈິດ. ເພາະວ່າມັນເປັນເສົາໄມ້ກົມ ມັນບໍ່ຄືເສົາຫຼ່ຽມໃດ໋ ເສົາຫຼ່ຽມນີ້ມັນຊິງາມຕັ້ງແຕ່ເຮົາຊື້ມາ. ສ່ວນມາກເສົາຫຼ່ຽມນະ ຄ່ອນຂ້າງຈະໄດ້ໄມ້ບໍ່ແຂງ ຂ້ອຍລະບໍ່ເອົາ. ໄດ້ໄມ້ບໍ່ແຂງລະ ເພາະວ່າເຮົາຊິມາເຮັດຢູ່ຫຼາຍປີນະ ເຮົາເລືອກຊິເອົາໄມ້ກົມ ແຕ່ວ່າແຂງແຮງດີກວ່າ. ແລ້ວມາລົງສີຫຍັງມັນກະຄ່ອນຂ້າງຈະດູດີເດ້ບາດ. ດູດີ ດູດີພີ່ນ້ອງເອີຍ ຄັກເດີພີ່ນ້ອງເດີເນາະ. ເຫຼື້ອມແມບໆບໍ່? ໂອ້ ເຫຼື້ອມມາໆ ຄັກໆ ເອົາ ຖືວ່າເປັນແບບແຜນເນາະ ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເຮັດເປັນແບບນີ້ ອັນນີ້ກໍຟັງເບິ່ງນີ້ພີ່ນ້ອງເນາະ ເປັນແບບນີ້ເດ້ນີ້ ແຕ່ວ່າເພື່ອເຮັດແລ້ວນີ້ກໍເອົາເນາະ. ຖ້າເບິ່ງຕົວຈິງ ແບບວ່າ ແມ່ນ ຖ້າເບິ່ງບັດມັນແລ້ວ ຄືເສົາແບບນີ້ກໍເບິ່ງຄືມັນຊິບໍ່ງາມ ບັດແລ້ວເຮົາແບບວ່າເອົາແນວຂັດມາຂັດໄດ໋. ອໍ ຂັດແລ້ວເຮົາຈັ່ງລົງສີ. ແຕ່ວ່າອັນນີ້ນີ້ຄືຊິເຮັດໄດ້ເປັນຝາໄມ້ ເຊີລາ. ໂອ້ໂຫ ແຮງງາມຊັ້ນ. ເຊີລາ. ກໍເປັນແນວໃດ ໂອ້ຍເນາະ. ເຮືອນຄົວຢູ່ນີ້ບັດນີ້. ໃຫ້ມັນຕິດກັບຫ້ອງນ້ຳເລີຍ ເວລາເຮົາໄຂອອກແລ້ວມັນຈະເຂົ້າຫ້ອງນ້ຳໄດ້ສະດວກ. ແມ່ນໆ ນຳຮ້ອງວ່າ ໂອ້ຍ ມີ ເອົາໄປເພິ່ນແມ່ຕູ້ແກ້ວນີ້ເດີ ບໍ່ຈິດເດີ ສົມມຸດວ່າມີໂອກາດໄດ້ຮັບໜ້າທີ່ເປັນສະພານບຸນນະນະ. ແມ່ນແລ້ວ ຂ້ອຍວ່ານັ້ນເຮັດຊ່ຳນີ້ພໍດີແລ້ວສຳລັບຜູ້ເຖົ້າຜູ້ແກ່. ແມ່ນແຫຼະ ແມ່ນແຫຼະ ໄດ້ເລື່ອງຢູ່ນະພີ່ນ້ອງ ກັບມັນກະບໍ່ຊ່ຳເຮືອນດິນປານໃດເນາະ. ເລື່ອງງົບປະມານ. ແມ່ນ ງົບປະມານ ປະຢັດກວ່າກັນ. ແມ່ນ ປະຢັດກວ່າກັນຢູ່ພີ່ນ້ອງເອີຍ ຖືວ່າ ຂ້ອຍວ່າສະໄໝນີ້ນະ ເຮັດເຮືອນ ຢາກເຮືອນດິນເຮືອນໄມ້ກໍຢ່າ ເຮັດຊ່ຳນັ້ນກໍຫຼັກແສນຢູ່ແລ້ວເງິນ. ວ້າຍ ມັນມີແຕ່ແນວແພງໆ ພີ່ນ້ອງເອີຍ ຊຸມື້ນີ້ນະ ກ່ອງນ້ອຍໆໜຶ່ງກໍເບິດເປັນເທົ່າໃດ ບໍ່ໄດ້ຕິເດ້ພີ່ນ້ອງເອີຍ ຊ່ວງນີ້ລາຄາຫັ້ນລາຄານີ້ກໍຂຶ້ນເມືອບໆ ພີ່ນ້ອງເອີຍເນາະ. ໄມ້ເສັ້ນນີ້ນະ ໄມ້ເສັ້ນນີ້ 175,000 ໄມ້ເສັ້ນ ໄມ້ໜ້າ 10 ໄມ້ຮ້ອຍນີ້ເນາະ ໄມ້ຮ້ອຍເດ້ພີ່ນ້ອງເອີຍເນາະ ມັນໂລດແພງແທ້ໆ ບໍ່ຕິ ບໍ່ຕິ ເຮົາຊື້ນຳໂຮງເລື່ອຍ ນຳອັນນັ້ນເຂົາລະວະ. ເຮົາຊື້ນຳຮ້ານແລ້ວ. ໂອ້ໂຫ ແຮງຄັກ. ເພາະວ່າຄັນເຮົາໄປສັ່ງເອົາໃຫ້ເຂົາເລື່ອຍເນາະ ໃຫ້ເຂົາປາດໃຫ້ ໄມ້ລວມກໍໄດ້ຢູ່ ລາຄາກໍຖືກຢູ່ ແຕ່ວ່າມັນຊິໄດ້ຄົດໂຄ້ງ ມັນຈັກໄດ້ໄມ້ຫຍັງແດ່. ແມ່ນ ອັນນີ້ສ່ວນມາກມັນຊິເປັນພວກໄມ້ຍາງເບິດ. ເປະໂລດເນາະ ໂດຍ ໄດ້ແບບ ໄດ້ແບບ. ຜູ້ເຮັດກໍເຮັດງ່າຍ. ແມ່ນ ບໍ່ໄດ້ຄຶດເນາະ. ບໍ່ໄດ້ຄຶດຍາກວ່າມັນຊິບໍ່ທ່ຽງ. ແມ່ນ ຈັບໃສ່ ຈັບໃສ່ໂລດຕິ. ໂດຍ ໂດຍ. ເອົາຊະ ເອົາ ມີແຕ່ວ່າດຽວຊິຖ່າຍລອບໆເນາະ ໃຫ້ກັບພໍ່ແມ່ພີ່ນ້ອງ FC ອັບເດດເບິ່ງເນາະ. ອັບເດດເບິ່ງກ່ອນ ແມ່ຕູ້ເຈົ້າຂອງບ້ານເພິ່ນໄປໃສເນາະ ດີໃຈເດ້ນີ້ເນາະ ໄດ້ຕັ້ງເຮືອນໃໝ່ແຫຼະ. ພຸ້ນແຫຼະພີ່ນ້ອງ ບໍ່ເຫັນກໍດຽວ ສົງໄສລາວໄປວຽກແລ້ວ ດຽວຊິລອບໆໃຫ້ກັບ FC ໄດ້ເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ກຳລັງໃສ່ ເອີ້ນໃສ່ຂາງເນາະ ໃສ່ຂາງໃສ່ຄືເດ້ ເອີຍ ບໍ່ແມ່ນ ໃສ່ຂາງ ເຂົາເອີ້ນແນວນີ້ບໍ່ ຂາງເນາະ ຄັນແມ່ນຄືເທິງພຸ້ນແມ່ນບໍ່ ຄັນແມ່ນຄືແມ່ນເທິງ ໃໝ່ນະພີ່ນ້ອງເນາະ ໄດ້ແບບຄັກແນ່ດີນີ້. ແລ້ວກໍເອົາປູນມາເທຕີນເສົາອີກບໍ່ນີ້? ໂດຍ ໂດຍ. ປໍ ແຮງແໜ້ນຄັກກວ່າເກົ່າບາດນີ້ເນາະ. ເພາະວ່າເຄິ່ງມັນໄດ້ທີ່ແລ້ວຊິເທຕີນເສົາແລ້ວ. ໂອ້ ທ່ຽງເລີຍນະ. ໃຫ້ມັນທ່ຽງເລີຍບາດນີ້ເນາະ. ໄດ້ເດ້. ໂອ້ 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 ແມ່ນໆ ໄຄດອກ ຂ້ອຍວ່າມັນ ອັນນ່າ ຂໍ້ດີຄືມັນຕ່ຳໄດ໋ ຂໍ້ດີມັນຕ່ຳນີ້ຄືຊິແບບ ຂຶ້ນງ່າຍລົງງ່າຍ. ຂຶ້ນງ່າຍລົງງ່າຍ ເຕະຕີນເສົານັ້ນກໍຄືຊິສະບາຍຢູ່ຫັ້ນນະ. ມັນບ່າຍເລີຍຕິ ມັນທ່ຽງແລ້ວບໍ່? ບໍ່ຕິ ມັນບ່າຍເລີຍຕິ. ໂອ້ ໂທລະສັບເຈົ້າເດີ. ໂທລະສັບຊ່າງຕໍ່ບໍ່ຈັກ ຂອງຊ່າງຕໍ່ເດີ ຫຼືຂອງໃຜນີ້? ຂອງບ່າວແສນ ຫຼືຂອງບ່າວຈິດ? ຕໍ່ບໍ່? ຢ້ານແມ່ນຂອງບ່າວແສນບໍ່? ເຮີ້ຍ ມື້ນີ້ ມີຮູບພະເດ້. ໂອ້ ບ່າວແສນ ຖິ້ມໄປທົ່ວເນາະ. ຖິ້ມໄປທົ່ວທີບທົ່ວແດນ ຮຽກຄ່າໄຖ່ນີ້ເນາະ. ເຮີ້ຍ ຕົວ ເຈົ້າຕົວ ເນາະ ເບິ່ງ ໃຄແນ່ ແຕ່ມັນໃກ້ກັນຊີ້ນະ ມັນຈັ່ງມ່ວນ ເຫັນບໍ່ ບ່າວດີເນາະ. ຊ່າງຢ້ຽມຊ່າງນີ້ ແລ້ວກໍມາຢ້ຽມຊ່າງນີ້. ແລ້ວກໍລືມຫຍັງກໍບໍ່ຕ້ອງຢ້ານມັນເສຍ. ແມ່ນ ເອີ ເອີ ເປັນຕາມ່ວນແທ້ເຮີ້ຍ ຄືເປັນຕາມ່ວນແທ້ວະ. ເຈົ້າກ້ອງໃຫ້ຂ້ອຍໄດ້ກວ່າ ເຈົ້າ ເອົາຄຳມາຢູ່ນີ້. ໂອ້ ທາງໜ້າພີ້. ເອົາ ມີຄົນໂທມາຫາ. ເອົາປະເລີຍບໍ່ຂ້ອຍ? ປະຢູ່ພຸ້ນ. ເອົາ ໃສ່ ລືມໂທລະສັບ ມີຄົນໂທມາຫາ. ເປັນເບີເດີ ເປັນເບີ. ປໍໂຕ ບ່າວແສນມາແປັບດຽວນີ້ເນາະ ນ້ອງໂອ້ຍ. ເພິ່ນຮັບເໝົາຜູ້ດຽວ. ຕາຍເຮີ້ຍ. ບໍ່ຕ້ອງວ່າ ດຽວຂ້ອຍເຊັດເອງ ເພິ່ນວ່າ. ໃຫ້ນ້ອງໂອ້ຍເປັນຄົນຈັດການຍໍນັ້ນ. ໂອ້ຍ. ຫວານ ປົດຖົງໃສ່ບາດນີ້. ປົດຖົງໃສ່. ເອົາຈິງແລ້ວບາດນີ້ເນາະ. ເອົາຈິງໄດ້ບາດນີ້ນະ. ຂ້ອຍຢາກໃຫ້ພໍ່ເຖົ້າເຫັນ ເຫັນເດ້ແບບນີ້ເນາະ. ບໍ່ລະ ຢູ່ນາຄືບໍ່ເຫັນເຮັດແບບນີ້ນະ. ແມ່ນ. ຢ່າໃຫ້ພໍ້ມື້ວານນີ້ເດ້ເນາະ. ແຍ່ງກັນເນາະ. ຢ່າເວົ້າ ໃຫ້ວ່າເຫັນຢູ່. ແມ່ນບໍ່? ໂອ້ຍ ທີ່ວ່າເບິດເລີຍຊິເນາະ. ເປັນຕາມ່ວນແທ້ເດ້. ໂອ້ ຫວານລວມໆລົງນີ້ເນາະ. ຈົ່ງໄວ້ຂ້ອຍນະ ຈົ່ງໄວ້ຂ້ອຍນະ. ອໍ ຈົ່ງໄວ້ຂ້ອຍນະ. ໂຕມັນອ່ອນ ຈົ່ງໄວ້ໃຫ້ແດ່ຕິ. ດິບໝາກຈົກເລີຍນີ້. ໂອ້ຍ ເຮັດແລ້ວຊິເບິດແຮງແລ້ວ ເບິດແຮງແລ້ວ. ຍັງ ຍັງຕິ ຍັງຫົວຂ້ອຍເຊົາອີກຕິ. ວ່າດອກ ຂ້ອຍແລ້ວມື້ນີ້ ເປັນຄົນມັກຍ່ອມກໍໄດ້ນະ. ເອົາ ມີປວກເນາະ. ປວກຢູ່ລຸ່ມພຸ້ນກໍມີນີ້ເນາະ. ເບິ່ງໃດກໍໄດ້ໄດ້ຂ້ອຍ. ບໍ່ເຄີຍໄດ້ຂ້ອຍນະ ບໍ່ແຊນ. ຮະ? ອໍ ຄືລາວຄົນເກັ່ງ ຄົນສອນ ຄົນເກັ່ງນະ. ຄັກແທ້ອັນນີ້. ໂອ້ ເອີຍ ຂ້ອຍຢາກໃຫ້ແມ່ນຸ່ນເຮັດແລ້ວແມ່ນີ້. ໂອ້ຍ ແລ້ວ ບໍ່ ເຮົາຢາກຖາມວ່າ ເຫັນມາແລ້ວຊິ ເຮົາຢາກຖາມວ່າ ເອົ້າ ຄືບໍ່ບອກໃຫ້ຂ້ອຍເຊົາແດ່ເນາະ. ສາ ຈັດການເດີນ້ອງໂອຍເດີ ຖ້າຊວນຂຶ້ນບາດນີ້. ເອົາ ມັດເຮືອ ຕຽມເດີເສື້ອເນາະ. ຫຼັງລະປຶງບໍ່? ຄັກແນ່ດີພີ່ນ້ອງເອີຍເນາະ ຄັກແນ່ດີ ເກັ່ງໆໆ ເຮັດດິນຊື່ໆຕິ ເຮັດດິນກໍເມື່ອຍດີ. ເອົາໆໆ ຊັ້ນພີ່ນ້ອງເອີຍເນາະ ຊິຄ່ຳໆຈັກໜ້ອຍ ຄ່ຳໆຈັກໜ້ອຍມັນຈັ່ງເຢັນ. ລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີເນາະ ຫາແບບຊົງເຮືອນ ທັງທີມງານ ທັງບ່າວໂອລິເນາະ ເພິ່ນຊິຈັດການແບບໃດ ແຕ່ວ່າຖ້າເປັນໄມ້ເຊລານີ້ ຮັບຮອງວ່າສວຍງາມແນ່ນອນພີ່ນ້ອງ. ໄມ້ກະຈາດມັນກະງາມອີກແບບໜຶ່ງຫັ້ນນະພີ່ນ້ອງ ແຕ່ວ່າໃນເລື່ອງໄມ້ເຊລານີ້ມັນກະງາມອີກເດ້ພີ່ນ້ອງເນາະ ກະງາມໆໆ. ເພາະສະນັ້ນ ໂອ້ ຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເນາະ ທັງຊຸດຊ່ວຍແດ່ ທັງອອກແບບແດ່ພີ່ນ້ອງເອີຍ. ກະດີໃຈເດ້ ດີໃຈນຳແມ່ຕູ້ລາວ ດີໃຈນຳຫຼາຍໆເດີເນາະ ດີໃຈນຳຫຼາຍໆ. ມີແຕ່ວ່າເຮົາກະຊິຖ່າຍລອບໆນີ້ແຫຼະ ເພາະວ່າທາງເຈົ້າຂອງເຮືອນນີ້ຍັງບໍ່ທັນມາ ນີ້ໄປກວດຕັ້ງແຕ່ເຊົ້າພຸ້ນພີ່ນ້ອງເອີຍ. ກະຄິດເບິ່ງຄືກັນເດ້ວ່າເປັນແນວໃດ ນ້ອງຕຸງນ້ອງແຕຍັງບໍ່ທັນມາ ເປັນແນວໃດເນາະ. ເອົາ ລໍຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີເນາະ. ດຽວກິນນ້ຳເຢັນໆເນາະ ນ້ຳເຢັນໆ ແລ້ວເຮົາຈັ່ງ ອັນນ່າ ວ່າກັນອີກເທື່ອພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ກໍໄດ້ ກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ FC ທຸກໆທ່ານເລີຍ. ໂດຍ.